ເອົາໝາກກະຈຽບຂຽວມາຂົ້ວໃສ່ນ້ຳມັນຫອຍເນາະ. ກ່ອນອື່ນ ກະຈຽບຂຽວນີ້ນະ ຢາກເອີ້ນວ່າເປັນອັນໝາກເມືອກຊະເນາະ ເພື່ອເອີ້ນມັນຈະງ່າຍ ຖະໜັດນຳແດ່. ໝາກເມືອກນີ້ນະ ເວລາທີ່ຢາກລວກ ຫຼືວ່າຢາກຜັດນີ້ ແມ່ນສຳຄັນເວລາທີ່ເຮົາຕັດບ່ອນຫົວມັນເດີ. ເຮົາຢ່າຕັດຈຳເກີນໄປ, ຖ້າວ່າເຮົາຕັດຈຳເກີນໄປ ແລ້ວມັນຈະມີນ້ຳເມືອກອອກມາ. ເຮົາຕ້ອງຕັດບ່ອນປາຍແບບນີ້ແຫຼະ. ຫຼັງຈາກນັ້ນເຮົາກະລວກຜ່ານໆແບບນີ້ເນາະ ປະມານ 5 ນາທີກະໄດ້ ແລ້ວເຮົາເບິ່ງໆວ່າມັນພໍອ່ອນແບບເນັ້ນໆມັນຫັ້ນນະ ແລ້ວມັນກະອ່ອນຫຍຸ້ມລົງຫັ້ນນະ ກະຖືວ່າພໍແລ້ວເນາະ ບໍ່ຕ້ອງໄປລວກດົນ ດຽວມັນຊິດຳ. ອັນນີ້ແມ່ນມາແຊ່ໃສ່ກັບນ້ຳເຢັນເດີ ເພື່ອໃຫ້ມັນມີຄວາມກອບ ແລ້ວກະມີຄວາມຂຽວຂອງໂຕຜັກເນາະ. ແລ້ວກະມາຈຽວກະທຽມໄວ້ ເພື່ອຈະເອົາໄປລາດເວລາທີ່ເຮົາຂົ້ວກັບນ້ຳມັນຫອຍແລ້ວໝົດທຸກຢ່າງເນາະ. ອັນນີ້ແມ່ນເຮົາມາປຸງແຕ່ງຖ້າ ຕຽມໄວ້ຈະມີນ້ຳມັນຫອຍສອງ, ນ້ຳລາສອງບ່ວງ ແລ້ວກະຈະມີຂະໜໍ ຊີອິ້ວຂາວບ່ວງໜຶ່ງ ແລ້ວກະຢາກໃສ່ນ້ຳຕານກະໃສ່ປະມານບ່ວງໜຶ່ງ ພໍປະມານເນາະ ບໍ່ໃຫ້ຕັດເຖິງຂັ້ນກັບວ່າເຄັມເກີນໄປ ຫຼືວ່າຫວານເກີນໄປ. ໂຕໝາກເມືອກນີ້ນະ ເວລາທີ່ເຮົາຂົ້ວນະ ແມ່ນເຮົາຂົ້ວຜ່ານຊື່ໆເດີ ເພາະວ່າມັນສຸກແລ້ວ ແລ້ວຫຼັງຈາກນັ້ນຈັ່ງເອົານ້ຳລາດລົງໄປເນາະ ແລ້ວເຮົາກະມາເສີບດ້ວຍກະທຽມທີ່ເຮົາຈຽວຫວ່າງກີ້ນີ້ ກະຖືວ່າເສັດແລ້ວ. ງ່າຍໆ ດີຕໍ່ຮ່າງກາຍ ລອງເອົາໄປເຮັດກິນເບິ່ງເດີ ແຊບໃດ໋.